ເຄເນາະພີ່ນ້ອງ, ມື້ນີ້ຊິມາເຮັດເອືອບນົກເຫຼືອງເນາະ. ມີໂຕຕຸ້ຍໆງາມໆ ເອືອບນົກເຫຼືອງໃສ່ໝາກແຄນ. ໃຫ້ເບິ່ງສ່ວນປະກອບເດີ. ສ່ວນປະກອບຈະມີໝາກແຄນເນາະ, ແປ້ງນົວ, ເກືອ ແລ້ວກະໝາກເຜັດປົ່ນເນາະ. ອັນນີ້ເຮົາຊິເອືອບໄວ້ປີ້ງກິນເນາະ ອັນນີ້ເນາະ. ເອືອບໄວ້ກິນ ໄວ້ກິນດົນກໍໄດ້ເນາະ ອັນນີ້ເນາະ, ເອືອບໄວ້ກິນ. ດຽວທຳການລົນເນາະ, ລົນແລ້ວກະປຸງ. ດຽວຊິເຮັດຂັ້ນຕອນຕໍ່ໄປໃຫ້ເບິ່ງເດີ. ດຽວອອກມາຮູບແບບໃດ ດຽວຊິໃຫ້ເບິ່ງອີກຮອບໜຶ່ງ. ໂອເຄເນາະພີ່ນ້ອງ, ຫຼັງຈາກເຮົາລົນແລ້ວ ເຮົາກໍຊິເປັນແນວນີ້ເນາະ, ແລ້ວເຮົາກໍຊິເອົາໄປຜ່າຕໍ່. ລົນແລ້ວເຮົາລົນເອົາຂົນນ້ອຍໆ ອີ່ຫຍັງມັນອອກເນາະ, ເອົາຂົນອອກ ຕຸ້ຍໆ ພີ່ນ້ອງເອີຍ. ເຮົາຈະໄປທຳການຜ່າເນາະ, ຜ່ານົກເຮົາກໍຊິຜ່າທາງຫຼັງ, ບໍ່ຜ່າເອິກເນາະ, ຜ່າທາງຫຼັງ. ເຮົາຈະໄປເບິ່ງ. ໂອເຄເນາະພີ່ນ້ອງ, ຫຼັງຈາກເຮົາໄປລ້າງ ໄປທຳຄວາມສະອາດມາເນາະ, ເຮົາກໍຜ່ານີ້ເນາະ, ຜ່ານົກເນາະ, ຜ່າເຄິ່ງແນວນີ້. ຈະຜ່າທາງຫຼັງມັນເນາະ, ບໍ່ໄດ້ຜ່າທາງໜ້າແນວນີ້ນະ, ເຮົາຈະຜ່າທາງຫຼັງມັນນັ້ນ. ເພາະວ່າເວລາເຮົາໄປປີ້ງ ເຮົາໜີບນີ້ນະ ຄັກກ່ອນເຮົາໜີບເອິກ, ເອິກມັນຈະບໍ່ເສຍຫາຍ. ຕອນຕໍ່ໄປເຮົາຊິເອົາໝາກແຄນນີ້ໄປຂົ້ວເນາະ ໃຫ້ມັນຫອມ. ແຄນນີ້ໄປຂົ້ວກ່ອນ ບາດນີ້ຂົ້ວໝາກແຄນກ່ອນ. ໂອເຄພີ່ນ້ອງ, ຫຼັງຈາກເຮົາຂົ້ວໝາກແຄນໃຫ້ມັນພໍດີເຫຼືອງ ພໍດີຫອມ ເຮົາກໍເອົາມາຕຳເນາະ ບາດນີ້ນະ, ເຖິງຂັ້ນຕຳແລ້ວຕໍ່ໄປ. ໂອເຄເນາະພີ່ນ້ອງ, ຕຳຈົນມັນໝຸ່ນອັນນີ້ລະ, ໝຸ່ນຄືເຂົ້າ ໝຸ່ນຈົນຄືເຂົ້າຂົ້ວພຸ້ນພີ່ນ້ອງ, ຈົນຫອມ ອັນນີ້ຫອມຂະໜາດເລີຍຕອນນີ້. ຕໍ່ໄປເຮົາກໍຊິກະທຳການປຸງເນາະ, ປຸງເອືອບຫັ້ນລະ. ດຽວເຮັດແລ້ວຊິເຮັດໃຫ້ເບິ່ງເດີ. ໂອເຄພີ່ນ້ອງ, ເຮົາກໍໂຮຍລົງໄປເລີຍເນາະ, ເຄື່ອງທີ່ເຮົາເອົາໃຫ້ເບິ່ງຕັ້ງແຕ່ຕອນຕົ້ນຄລິບຫັ້ນລະ. ເອືອບເຂົ້າໄປເລີຍພີ່ນ້ອງ, ຕອນນີ້ຄົນໄປໂລດ. ມືຄົນສາວໆນີ້ ຫອມຂະໜາດເລີຍພີ່ນ້ອງເອີຍ. ໃສ່ອີກ ໃສ່ອີກ ໃສ່ອີກ. ປາດໂທ້ ໄໝ້ເລີຍພີ່ນ້ອງ. ຄວາມຫອມນີ້ຊາວຈົນເຂົ້າກັນພຸ້ນລະພີ່ນ້ອງ, ຈົນເຄື່ອງໃນມັນເຂົ້າກັນພຸ້ນລະ. ເອົາມືເລີຍເນາະພີ່ນ້ອງເນາະ. ໂອ້ ຫອມຂະໜາດເລີຍ, ຫອມແທ້ເດີພີ່ນ້ອງເດີ, ບໍ່ແມ່ນເວົ້າເດີ. ໂອ້ ສີສັນເປັນຕາແຊບຂະໜາດພີ່ນ້ອງ. ພຸ້ນນະ ປີ້ງແມ່ນີ້ ນ້ຳມັນຕົກຈົວໆພຸ້ນລະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ, ເອືອບໄວ້ແນວນີ້ ແລ້ວເຮົາໃສ່ກະປຸກໄວ້, ໃສ່ກະປຸກແລ້ວໃສ່ຕູ້ເຢັນໄວ້, ຢາກກິນມື້ໃດແລ້ວເຮົາອອກມາປີ້ງພີ່ນ້ອງ. ຫອມຂະໜາດພີ່ນ້ອງ ຕອນນີ້. ໂອເຄພີ່ນ້ອງ, ໂອເຄ ໄດ້ແລ້ວ. ໂອເຄ ບາດນີ້ຊິທຳການໃສ່ກະປຸກໄວ້ກ່ອນເດີພີ່ນ້ອງເດີ. ຮຽບຮ້ອຍເນາະພີ່ນ້ອງ, ແບບນີ້ກໍຖືວ່າເສັດ. ໃສ່ກະປຸກໄວ້ເນາະ, ຢາກກິນມື້ໃດເຮົາກໍເອົາມາປີ້ງເນາະ. ດຽວນີ້ຢູ່ເປັນປີກໍໄດ້ພີ່ນ້ອງ. ອັນນີ້ເຮົາໃສ່ຕູ້ເຢັນໄວ້ໄດ້ລະ, ຄັນບໍ່ໃສ່ຕູ້ເຢັນນະ ມັນຢາກມີກິ່ນນະ. ດຽວນີ້ເຮົາເອືອບໄວ້ ອັນນີ້ລະແມ່ນແຮ່ງດົນແຮ່ງແຊບພີ່ນ້ອງເອີຍ. ອັນນີ້ນະ ຂໍຈົບຄລິບເທົ່ານີ້ເດີພີ່ນ້ອງ.